ະບາຍດີພີ່ນ້ອງໝົດທຸກຄົນ. ແລ້ວລະບໍ່ລົດ? ແລ້ວລະບໍ່? ມື້ອື່ນຊິມາເອົາເດີ. ແລ້ວລະພີ່ນ້ອງ ນັ້ນເດ້. ສະບາຍດີເດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນ. ບໍ່ໄດ້ຂາຍ ແຕ່ກໍອອກມາຫຼິ້ນເດີພີ່ນ້ອງເດີ. ໂອ້ ໂອ້ ເຂົ້າມາ ເຂົ້າມາ. ໂອ້ຍ ໂອ້ຍ ໄປ. ເກັບໄວ້ ໄມ້ ເອັນອ່ອນບໍ່ໄດ້ຂາຍເດີພີ່ນ້ອງເດີ. ເມື່ອວານມັນເຫຼືອ ກໍເລີຍວ່າຊິອອກມາຍ່າງ ອອກມາປີ້ງສູ່ລູກສູ່ເຕົ້າກິນວ່າ ສູ່ກັນກິນຢູ່ນີ້ແຫຼະ. ບັດນີ້ມັນຫຍາບ ບັດນີ້ກໍເລີຍວ່າທອດເອົາ ບັດນີ້ ຫຍາບໄດ໋ ທອດເອົາເນາະ ອົດເນາະ ທອດເອົາ ມັນຫຍາບ. ຊິອອກໄດ້ ມັນຈະທອດຈັ່ງກິນໄດ້. ແມ່ນຄວາມທີ່ເຈົ້າວ່າແລ້ວ ທອດໄດ້ເຫຼືອງໂລດ ຍັງຄືກ່ອນ. ມັນກອບເນາະ ມີໃບຂີ້ຫູດນຳ. ລູກເຕົ້າກໍຊິກິນນຳເຮົາໄດ້ສ່ຳໃດ ມັນຫຍາບພີ່ນ້ອງເອີຍ. ຈະທອດເອົາ ຫຼາຍໄມ້ເຕີບໄດ໋ນີ້ພີ່ນ້ອງເອີຍ. ຫຼາຍໄມ້ເຕີບຢູ່ ຖົງຢາງອັນ 2 ໂລ ແລະ ຖົງຢາງໜຶ່ງ ຄຳບໍ່ໄດ້ຂາຍອັນ ປັນຍາຍເມື່ອວານ. ໄປປິດໃບໝາກຂີ້ຫູດມາແດ່ ທົງຈັກສີ່ຫ້າໃບນີ້ ໃຫ້ມັນກອບແລ້ວກໍໂຮຍໃບໝາກຫູດລົງ. ໄຂ່ລູກແມ່ນ້ອຍກໍໝົດພີ່ນ້ອງ ຍັງແຕ່ໝາກສາລີຖົງໜຶ່ງ ແລ້ວກໍມັນ ໝົດລະ ຂະໜ້ອຍລະຂາຍ. ຊອຍນ້ອງເອົາບໍ່ ນັ່ງຫຼິ້ນສີຊາຢູ່ພຸ້ນ. ນອກຈາກອັນທອດ ອັນສຽບແລ້ວທອດເປັນໄມ້ເນາະແມ່ນ້ອຍ. ສຽບເປັນໄມ້ແລ້ວທອດເປັນໄມ້ບໍ່ໄດ້ຄືເກົ່າຊະນ້ອຍ ບໍ່ໄດ້ ມັນກໍບໍ່ເຂົ້າ ບໍ່ທົ່ວບໍ່ເຖິງ ນອກຈາກເອົາອອກຈາກໄມ້ມາທອດແບບນີ້ ມັນບໍ່ກອບຄັກຫັ້ນແຫຼະ ທອດຄາໄມ້ ນ້ຳມັນບໍ່ໄດ້ເຂົ້າອັນນັ້ນນະ ໃນປານໃດໃດ ເພາະມັນໜີບ ມັນຈີບກັນເດ້ສະ ມັນຢູ່ໃນໄມ້ແມ່ນລະຫວາ. ກອບຢູ່ ແຕ່ວ່າມັນຕ້ອງໃຊ້ອັນໝໍ້ກະທະສີ່ຫຼ່ຽມນະ ໃຫ້ມັນສຸດກັບໄມ້ອັນນີ້. ລວກໃສ່ໝໍ້ ໝໍ້ກໍຕ້ອງໝໍ້ໃຫຍ່ໆ. ບໍ່ຊັ້ນກໍທອດແບບນີ້ລະຂາຍເປັນຂີດ. ຕຳຫຸ່ງໝົດພີ່ນ້ອງ ແຊບໆ. ມາກິນເຂົ້າເດີພີ່ນ້ອງເອີຍ ກັບເດັກໆ ບາດນີ້ ທອດໄຂ່ພີ່ນ້ອງ. ປາດໂທ້ ນ້ຳມັນທອດໄຂ່. ເທນ້ຳມັນອອກກໍບໍ່ໄດ້ ໂອ້ຍ ລູກກໍໄດ້ ເອົາລົງມາ. ອ້ຳ ກິນ ກິນມັນອອກ ລຸກມັນອອກ. ຮະ ລຸກນະ ເຮັດຊ່າງມັນ ຄືເຮົານີ້ແຫຼະ ປານຊິໄດ້ກຳໄລ ກຳໄລກິນ. ກຳໄລພີ່ນ້ອງເອີຍ. ເຮົາກິນຈ້ຳເອັນເຮົາ. ນັ່ງຈັກໜ້ອຍກ່ອນ ເຈົ້າກໍແລ້ວກໍໄດ້. ເອີ ກໍນັ່ງກ່ອນກໍໄດ້ເນາະ ຍັງບໍ່ຄ່ຳເລີຍ ຄ່ຳແລ້ວ. ອັນນີ້ເຮົາບອກໃຫ້ແຕ່ພວກເຂົາໄປຊື້. ຕ້ອງກິນໄດ້ລະ. ຢາກມາຢູ່ປະເທດລາວເນາະ. ມັນຊິຕື່ມ 3 ຊິໜຶ້ງເຂົ້ານີ້. ເອົາເຂົ້າມາໜຶ້ງບໍ່? ເຂົ້າມາໜຶ້ງແລ້ວໄຟມີຕື່ມ ຈະເອົາມາໜຶ້ງກັບຫົວມາຂ້າງຂຶ້ນ. ນ້ຳມັນນະ ແລ້ວກໍດາດ. ແອບກິນເຍອະເຂົ້າ. ກິນນ້ຳ ກິນນ້ຳເນາະ. ຮະ? ເອົາອັນນັ້ນລົງ ເອົາເຂົ້າລົງ. ໝໍ້ໄຂ່ລູກມັນເອົາເຂົ້າໂລດ. ມັນໝົດແລ້ວເນາະ. ໝົດແລ້ວເດ້ ໝໍ້ເອົາເຂົ້າໂລດ ຕ້ອງເລີຍ ນ້ຳໃນໝໍ້ນະເທໂລດ. ເອົາເຂົ້າໂລດ ມັນໝົດແລ້ວ. ນ້ຳມັນໂຕ. ເອີຍ ກັດຫົວມືແມ່ມັນ. ບໍ່ເຫັນບໍ່? ບໍ່ ບໍ່ເຫັນ ເຫັນແຕ່ອັນນັ້ນມັນ ເຫັນແຕ່ຫົວນະ. ຄ່ຳມືດແລ້ວບັດນີ້ພີ່ນ້ອງເອີຍ ຄ່ຳມືດຕຸກຕາແລ້ວເນາະ. ຕໍ່ຖ່ານພີ່ນ້ອງ ແດງສະລຶກຢູ່ ວ່າຊິເອົາເຂົ້າມາໜຶ້ງຢູ່ພີ້ ຊິເອົາເຂົ້າອອກມາໜຶ້ງວ່າ. ເມື່ອໄປອ້ນນະ ເຂົ້າໄປເອົາກະແຈລົດນະພີ່ນ້ອງເນາະ. ບ່ອນໝາເຂົ້າໄວ້ໃນລູກ ເຈົ້າຊິໄປໃສ? ລູກຖາມ. ແມ່ຊິໄປເອົາລົດກ່ອນ ແມ່ຊິໄປເອົາລົດລູກເດີ ໝາເຂົ້າໄວ້ລະຫາແນວກວາດມ້ຽນເດີ ຢ້ານໄກ່ມັນຊິກິນເຂົ້າ ອ້ນບອກ. ອ້ນບອກລະອຽດໄດ໋ພີ່ນ້ອງເອີຍ ບໍ່ແມ່ນອ້ນບອກບໍ່ລະອຽດ ເພາະວ່ານ້ອງບອນນະຕ້ອງເວົ້າກັບລາວ ໃຊ້ລາວ ບອກລາວຕ້ອງໃຫ້ລະອຽດພີ່ນ້ອງ ຄັນບໍ່ລະອຽດແຫຼະ ຕັດ. ຕື່ມຖ່ານລະເຂົ້າເມືອ ຊິເອົາເຂົ້າມາໜຶ້ງ ພັດວ່າເຂົ້າອັນບໍ່ເຫຼືອເລີຍໃນກະຊາມພີ່ນ້ອງເອີຍ ໄກ່ກິນຈົນໝົດເລີຍພີ່ນ້ອງເອີຍ. ໂຍ ໄກ່ແປດເກົ້າໂຕເນາະພີ່ນ້ອງເນາະ ໄກ່ເນາະ ຄື FC ເຫັນຫັ້ນແຫຼະ ມີແຕ່ໄກ່ໂຕໃຫຍ່ໆທັງໝົດເລີຍ. ໂງ່ຊິມາຫາເຂົ້າ ເຂົ້າໃນກະຊາມບໍ່ເຫຼືອ ບໍ່ມີເລີຍ. ຄົນລະຈະວ່າເຫຼືອໃຈ. ຄັນເວົ້າເລື່ອງກິນພັດກ່ອນໝູ່ພີ່ນ້ອງ ຄັນເວົ້າເລື່ອງກິນພັດກ່ອນໝູ່ ພັດບໍ່ຫ່ວງພີ່ຫ່ວງນ້ອງ ບໍ່ຫ່ວງໃຜນະ ຂ້ອຍກິນອີ່ມລະພໍ. ເມື່ອແຕ່ສອນລະ ສອນກໍຄືເກົ່າ ສອນກໍຄືເກົ່າ ສອນລູກ. ມາ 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 ບໍ່ໄປໃດ ອຸ້ຍໃດ ມາ. ບໍ່ໄດ້ກິນແລ້ວເຂົ້າພີ່ນ້ອງ ບັດນີ້ເຂົ້າມາຊິໜຶ້ງພັດ ໄກ່ກິນໝົດແລ້ວ ມີແຕ່ຄັນໝ້າພັດ ຈັກຍາມໃດຈຶ່ງຊິໄດ້ໜຶ້ງ ຍາມໃດຈຶ່ງຊິໄດ້ກິນອີກເນາະ ພີ່ນ້ອງເນາະ. ບໍ່ໄດ້ຂາຍເຄື່ອງ ອອກມານັ່ງຫຼິ້ນນຳແມ່ເຖົ້ານ້ອຍ ພີ່ນ້ອງ ເປັນໝູ່ລາວ. ຈັກໜ້ອຍກໍອຸ່ນກໍຊິເຂົ້າເມືອແລ້ວ ຊິເຂົ້າເມືອມ້ຽນເຄື່ອງມ້ຽນຂອງມ້ຽນຫ້ອງ. ຮ້ານນ້ອງທອງບໍ່ຢູ່ ແມ່ນ້ອຍບໍ່ຢູ່. ອຸ່ນອໍໂຕ້ ພີ່ນ້ອງ ເຝົ້າຮ້ານ. ຂ້ອຍຊິເຮັດແບບໃໝ່ ພີ່ນ້ອງ ບັດນີ້. ເລື່ອງລູກນະ ໃຜຊິວ່າຂ້ອຍບໍ່ຮັກບໍ່ແພງລູກແພງເຕົ້າກໍຢ່າເດີ ພີ່ນ້ອງເດີ. ເລື່ອງລູກນີ້ຂ້ອຍຮັກທ້າວອໍໂຕ້ກັບທ້າວບອນນີ້ສ່ຳກັນ ພີ່ນ້ອງເອີຍ. ຕ່າງແຕ່ວ່າຜູ້ໃຫຍ່ນີ້ຄືນ້ອງບອນນີ້ ລາວໃຫຍ່ແລ້ວ ລາວເຮັດອີ່ຫຍັງກໍໄດ້ແຫຼະ. ຂ້ອຍໃຊ້ອີ່ຫຍັງລາວນີ້ ລາວກໍເຮັດເປັນເນາະ ພີ່ນ້ອງເນາະ. ແລະແນວໃດມັນທີ່ວ່າມັນຊ່ອຍແມ່ໄດ້ ຂ້ອຍກໍຢາກໃຫ້ລາວຊ່ອຍ. ເລື່ອງລູກເລື່ອງເຕົ້ານີ້ຮັກສ່ຳກັນ ແພງສ່ຳກັນ ບໍ່ມີວ່າຮັກຜູ້ນ້ອຍກວ່າ ແພງຜູ້ໃຫຍ່ກວ່າ. ຮັກຜູ້ນ້ອຍຊັງຜູ້ໃຫຍ່ ບໍ່ມີຮັກຜູ້ໃຫຍ່ແລະຊັງຜູ້ນ້ອຍເນາະ ພີ່ນ້ອງເນາະ. ຮັກສ່ຳກັນໝົດ ແຕ່ຂ້ອຍຊິໃສ່ລະບຽບລາວ. ມື້ໃດທີ່ລາວບໍ່ຈື່ ກໍຄືລາວຕ້ອງເຈັບ ພີ່ນ້ອງເອີຍ. ຄັນຊິຕີນະ ພີ່ນ້ອງ ນ້ຳຕາຄຸບໆໆໆລະ ນ້ຳຕາຍ້ອຍແຫຼະ ລູກກໍໄດ້. ເຮົາເຫັນກໍໃຈອ່ອນແຫຼະ ໂຕກໍຊິໄຫ້ນຳລູກລະບັດນີ້ ໃຈອ່ອນແລ້ວ ອີ່ຕົນແລ້ວ ຂ້ອຍນະ ພີ່ນ້ອງເອີຍ. ເຮັດຫຼາຍອັນພັນຢ່າງ ຢ້ານມັນມີປົມດ້ອຍແດ່ ໃຫຍ່ ແມ່ກູມີແຕ່ຕີກູນູ້ນນີ້ນັ້ນ. ແຕ່ວ່າສິ່ງທີ່ລາວເຫັນໃນຫູໃນຕາລາວ ລາວກໍເຫັນແມ່ຕີນ້ອງຢູ່. ນ້ອງອໍໂຕ້ນີ້ເຈັບຕະຫຼອດ ລາວກໍເຫັນຕະຫຼອດ ແມ່ຕີນ້ອງທຸກຄັ້ງ ລາວເຫັນຕະຫຼອດ ເຫັນແມ່ຕີນ້ອງຕະຫຼອດ. ລາວກໍຄືຊິບໍ່ເຫັນວ່າ ຄັນວ່າຊັງກູ ບັດນ້ອງແພງນ້ອງ ກໍຄືເຫັນຕີນ້ອງຢູ່ຫັ້ນນະ. ລາວກໍຊິຄິດ ຄັນລາວຄິດໄດ້ເນາະ ຄັນລາວຊິຄິດວ່າແມ່ຊັງລາວຕີລາວ ກໍແລ້ວແຕ່ລາວ ພີ່ນ້ອງເອີຍ. ຂ້ອຍນີ້ຍອມແລ້ວ ຂ້ອຍນີ້ຍອມແລ້ວ. ຂ້ອຍຕ້ອງດັດ ແຕ່ບໍ່ດັດບໍ່ໄດ້ ພີ່ນ້ອງ ນ້ອງບອນນີ້ບໍ່ໄດ້. ແຕ່ລະມື້ງົມແຕ່ນຳວາວ ອອກຈາກວາວແລ້ວກໍໂທລະສັບໂລດ ອອກຈາກໂທລະສັບກໍຄືນຳວາວໂລດ. ກໍມີແຮງລະ ໄດ້ລົດມາແລ້ວ ພີ່ນ້ອງ ຂ້ອຍກໍໄດ້ລົດໄດ້ລາງມາແລ້ວ ມີແຮງແລ້ວ ໄປເອົາມາແລ້ວລົດນະກໍໄດ້. ເວົ້າເລື່ອງລູກເລື່ອງເຕົ້ານີ້ນະ ສາວນ້ອຍເອີຍ ເມື່ອຍເຮົາ ເມື່ອຍ. ນັ່ງກ່ອນ ຈັກໜ້ອຍນັ່ງທ້ອງມາ. ສະບາຍດີເດີພີ່ນ້ອງ. ໄຟແດງຮຸນໆ ເສຍດາຍຖ່ານເດ້. ເອົ້າ ວ່າຊິໜຶ້ງເຂົ້າບໍ່ໄດ້ໜຶ້ງ. ເອົາຂະໜົມນີ້ແຫຼະ ໝໍນີ້ນະ. ປາກຂຶ້ນຢູ່ເລີຍເນາະ. ອໍໂຕ້ ອໍໂຕ້ ຫາກະໃຊ້ໜີ້ລາວ ພີ່ນ້ອງ ອົນກໍໄດ້. ລູກກິນກໍຍັງບໍ່ທັນໄດ້ຈ່າຍເງິນ ມີແຕ່ເອົາກິນ ກິນ ກິນ ແລ້ວກໍມາມື້ໃໝ່ກໍມາຈ່າຍລາວ. ຈ່າຍ ກິນເຊົ້າມື້ນີ້ ມາມື້ໃໝ່ບັດມາຈ່າຍລາວ. ຫັ້ນເດ້ ໝົດແລ້ວ ຫັ້ນເດ້ ໝົດແລ້ວ ໝົດແລ້ວ ໝົດແລ້ວ. ຊື້ຫໍ່ໃຫຍ່ໆ ແລ້ວມາຂາຍ ມັນກໍໄດ້ຫຼາຍເນາະ ມັນຄຸ້ມກວ່າໄດ໋. ເຮົາຊື້ 13 ມື້ຂາຍ 15 ໄດ້ 2000 ກີບ ບໍ່ໄດ້ໄດ້ຫຼາຍດອກຄົນ ແມ່ນບໍ່? ຈ່າຍບັດນີ້ແມ່ມຶງ ເອົາຢູ່ແລ້ວຂະໜົມນັ້ນ. ພໍແລ້ວ ເອົາໄວ້ ເອົາມ້ຽນ ຂອງແມ່ເຖົ້ານ້ອຍນີ້ ຂອງແມ່ເຖົ້ານ້ອຍ. ບໍ່ໄດ້ນະ ໂອ້ຍ ມັນຢາກຍໍຍົກຂາໄວ້ນະ. ມານັ່ງນີ້ໃຄແດ່ເນາະ ໄດ້ເວົ້າໄດ້ຈາກັນເນາະ ອົນເນາະ ຢູ່ເຮືອນເນາະ ນອນຢູ່ເຮືອນຊື່ໆເນາະ. ມື້ອື່ນຂາຍລະຕິເຄື່ອງນະ ຕະຫຼາດຫ້ອງເດີ. ຊວນໂລດຊິພາຊື້ ງາມໆດອກເອັນເນາະ ຂ້ອຍພາຊື້ເລີຍ. ເຮົາຊື້ຂອງເຂົາ ເຮົາເອົາມາຂາຍ ເຮົາຕ້ອງໄດ້ບອກເຂົາຊື້ໄປສຽບຂາຍໂລດຽວໜຶ່ງ ແລ້ວກໍແຖມເຈ້ຍແຖມບີໃຫ້ຂ້ອຍ ແຖມມາ ຂ້ອຍວ່າ ຢ່າໃຫ້ຂ້ອຍຊື້ໃດ ແຖມບີກະຖົງໜຶ່ງ ເຈ້ຍກະຖົງ ຂາປະຈຳ ບອກເຂົາ ເຂົາແຖມໂລດ ບໍ່ໄດ້ຍາກ. ນແລ້ວກໍເຕັ້ນແລ້ວບັດ ກິນແລ້ວກໍເຕັ້ນ ເຕັ້ນແລ້ວກໍກິນນັ້ນແຫຼະ. ເຈາະ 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 ເປັນໃດ ເຈາະ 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 ເຈາະນະ. ໂອ້ ມັນບໍ່ໜາວດາກມັນບໍ່ເນາະ. ເດັກນ້ອຍເຂົາບໍ່ຮູ້ຈັກໜາວນະ. ແມ່ນ ເອົາບັກສາລີອັນດຽວ. ໄປລະ ໄປລະພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.